ນ້ອງບອຍ. ອໍ ຕັ້ງແຕ່ນອນບາດນີ້ ຫຼັບກົນທາດໆ. ເບິ່ງນ້ອງບອຍ ຂ້ອຍມີແນວຊິຖາມເຈົ້ານີ້ ນັ່ງກ່ອນເຈົ້າຫະ. ຄັນສົມມຸດ ອັນນີ້ນອນນະ ເມຍເຈົ້ານັ່ງນອນຢູ່ນະ ນັ່ງເດີ. ແມ່ເຮົາກໍນອນ. ຂ້ອຍມີແນວຊິຖາມເຈົ້າ ປະກ່ອນໂທລະສັບຫະ. ຂ້ອຍມີ FC ເພິ່ນທັກມາຫາຂ້ອຍ ພວມໜຶ່ງນີ້ ບໍ່ທັນໄດ້ເດີນໄດ໋ ຫວ່າງນາທີໜຶ່ງ 2 ນາທີນີ້ ຂ້ອຍເລີຍຍ່າງມາເລີຍນີ້. ເພິ່ນວ່ານ້ອງແຕ່ນີ້ເປັນໃດ ຄືແມ່ນແທ້ບໍ່ ທ້ອງຕັ້ງຄັນແລ້ວ ເພິ່ນຖາມຂ້ອຍ ຂ້ອຍກໍບໍ່ຮູ້ໄດ໋ໂຕນີ້ ແມ່ນແທ້ບໍ່? ຍັງບໍ່ຮູ້. ເປັນໃດຄືມີປະເດັນນີ້ຂຶ້ນມາຊະ ເພິ່ນຮູ້ຈາກໃສ? ຮະ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ໂດຍເປີດພາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຊຶ່ງເປີດພາບຂຶ້ນມານີ້ກໍບໍ່ວ່າມີເລື່ອງຊິໄປຖາມໄປຄຸຍກັບນ້ອງແຕ່ພີ່ນ້ອງເອີຍ ເພາະວ່າມີ FC ທ່ານໜຶ່ງ ມີ FC ທ່ານໜຶ່ງພີ່ນ້ອງເອີຍ ຢູ່ຝັ່ງໄທເນາະ ເພິ່ນໄດ້ແຄປໜ້າຈໍ ທາງຊ່ອງບ່າວແອນ ເພິ່ນວ່າສົ່ງມາຖາມບ່າວວັດເຮົາວ່າ ແມ່ນຈິງຫຼືບໍ່ວ່າ ນ້ອງແຕ່ເພິ່ນໄດ້ຕັ້ງທ້ອງແລ້ວວ່າຊັ້ນ ຢາກໃຫ້ບ່າວວັດໄປຖາມລາຍລະອຽດເບິ່ງດູ ເພິ່ນວ່ານາເນາະ. ບ່າວວັດກະບໍ່ຮູ້ເດີເລື່ອງນີ້ພີ່ນ້ອງເອີຍ ບ່າວວັດນີ້ບໍ່ຮູ້ ແຕ່ວ່າບ່າວວັດນີ້ຊິໄດ້ໄປຖາມໄປຄຸຍກ່ອນ. ຕອນນີ້ບ່າວວັດນະມານັ່ງອັດຄລິບຢູ່ເຮືອນຫຼັງເກົ່າທີ່ເພິ່ນຢູ່ແຕ່ກ່ອນນີ້ເນາະ ຢູ່ເຮືອນບ່າວໂອຍນີ້. ແລ້ວເຮົາຊິໄດ້ໄປຫານ້ອງແຕ່ກ່ອນພີ່ນ້ອງເອີຍ ເພິ່ນຢູ່ເຮືອນ ແຕ່ວ່າແປກຢູ່ ເພິ່ນກະນອນພັກຜ່ອນຢູ່ນະ ບໍ່ໄດ້ຄ່ອຍລຸກມາເວົ້າມາວ່ານຳປານໃດເນາະມື້ນີ້. ມີແຕ່ວ່າເຮົາຊິໄປຄຸຍກັບເພິ່ນສາກ່ອນພີ່ນ້ອງເອີຍ ໄປຖາມລາຍລະອຽດກ່ອນວ່າແທ້ຫຼືບໍ່ ຫຼືວ່າເປັນແຄ່ຄອນເທັນເນາະ ເຮົາກໍບໍ່ຮູ້. ໄປພີ່ນ້ອງເອີຍ ໄປກັນເລີຍ ບຸກກັນໄປເລີຍພີ່ນ້ອງເອີຍ. ນີ້ເດ້ ບ່າວວັດມາເປີດຄລິບເຮືອນຫຼັງນີ້ ມີຄັນໄດທາງລົງ. ນີ້ເປັນເຮືອນໜຸ່ມໂອຍເດີພີ່ນ້ອງເດີ ຫຼັງນີ້ເນາະ ເພິ່ນເອົາໄວ້ຂາຍວ່າຊັ້ນ ເພິ່ນຕຽມຊິຂາຍ. ບ່າວວຽງໄຊນັ່ງອັດຄລິບຢູ່ນີ້ ເຮົາໄປນັ່ງອັດຄລິບຢູ່ເຮືອນຫຼັງນັ້ນ ຜູ້ລະຫຼັງພີ່ນ້ອງເອີຍ. ສະບາຍດີໜຸ່ມວຽງ. ໂດຍ. ໄປ ໄປ ໄປ. ໄປຕັດຄລິບຢູ່. ຕັດຄລິບບໍ່? ແມ່ນ. ໄປຖ່າຍຄລິບນ້ອງແຕ່ກ່ອນ ມີ FC ຖາມກັນເຂົ້າມານີ້ ວ່ານ້ອງແຕ່ທ້ອງຫັ້ນບໍ່? ແມ່ນ. ໄປ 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 ໄປກ່ອນ. ຂ້ອຍໄປຖາມມັນກໍໄດ້ ເຈົ້າບໍ່ຖາມນຳບໍ່? ໂດຍ ໄປ ໄປ ຖ່າຍ ເຈົ້າຖ່າຍກ່ອນກໍໄດ້. ໂດຍ ໂດຍ ໂດຍ. ຂ້ອຍຖ່າຍນຳຫຼັງ. ອ້າວ ພີ່ນ້ອງເອີຍ ໄປ ພີ່ນ້ອງເອີຍ ເປັນຫຍັງຈັ່ງຖາມ ກໍແມ່ນຢູ່ພີ່ນ້ອງເອີຍ ເລື່ອງສ່ວນໂຕຂອງເພິ່ນກໍ ແຕ່ວ່າ ເພາະວ່ານ້ອງແຕ່ນີ້ກໍເປັນຄົນຢູ່ໃນໂລກໂຊຊຽວເນາະ FC ຜູ້ຕິດຕາມຜູ້ເບິ່ງເພິ່ນກໍໃຫ້ຄວາມສົນໃຈຫຼາຍພີ່ນ້ອງເອີຍ. ກໍເລີຍໄປຖາມ ເອື້ອຍນາງເພິ່ນບໍ່ຢູ່ເຮືອນ ລັອກເຮືອນໄວ້ ລູກເພິ່ນກໍອອກໄປແລ້ວກີ້ນີ້ພີ່ນ້ອງເອີຍ. ໄປພີ່ນ້ອງເອີຍ ລຸຍເລີຍ ຄືວ່າເລື່ອງມັນອັນນັ້ນແທ້ ມີເລື່ອງມີລາວແທ້ນີ້ພີ່ນ້ອງເອີຍ. ໂອ້ ຍ່າງໄປເລີຍ ປາດໂທ້. ນີ້ພີ່ນ້ອງເອີຍ ອ້າວ ນ້ອງແຕ່ຈັກຊິຢູ່ຫຼືບໍ່ ກໍຍັງບໍ່ຮູ້ເດ້ພີ່ນ້ອງເອີຍ. ເຮົາກໍໄດ້ ເຮົາໄປນັ່ງອັດຄລິບຢູ່ພຸ້ນ ເພາະວ່າເຮົາກໍບໍ່ໄດ້ທັນຖ່າຍຄລິບນ້ອງແຕ່ຈັກຄລິບ ມັນຖ່າຍແຕ່ຕັ້ງກ້ອງນຳໝູ່ຊື່. ພີ່ນ້ອງເອີຍ ນີ້ເຮືອນຊານ ເອົ້າ ກ້ວຍສຸກບໍ່ເຫັນແລ້ວ ໄປທາງໃດເນາະອັນນີ້. ຕັດພາບມາ ສະບາຍດີເດີລຸງ. ສະບາຍດີ. ເອົ້າ ຕັດພາບມາບາດນີ້ ຄືວ່າມຸງຊິແລ້ວແລ້ວເດ້ ເຮືອນປ້າແກ້ວ ພີ່ນ້ອງເອີຍ. ຊ່າງຕໍ້ນີ້ ທຳໄມຄຸນເລວມາກ ຊ່າງຕໍ້ກັບຊ່າງວຽງ. ຊ່າງນີ້ຖ້າຍໍຍື່ນສັງກະສີບໍ່ເຈົ້ານະ? ມຸງແລ້ວເປັນດ້ານແລ້ວພີ່ນ້ອງ ແປັບດຽວໜຶ່ງກໍໄດ້. ເຮືອນປ້າແກ້ວນີ້ໄວແທ້. ແຕ່ໄວອີ່ຫຼີເນາະ ຊ່າງເນາະ. ໂດຍ. ເອົາ ນ້ອງແຕ່ເພິ່ນໄປທາງໃດດຽວນີ້? ຢູ່ກະລາງເຮືອນສາວເທືອງບໍ່? ເບິ່ງຂ້ອຍຊິຖ່າຍຜົວລາວກໍໄດ້ ມີວຽກຊິຖາມຊິເວົ້ານຳຈັກໜ້ອຍໜຶ່ງ. FC ເພິ່ນທັກມານີ້. ຮະ ເພິ່ນເຮັດຢູ່ກະລາງເຮືອນສາວເທືອງບໍ່? ອ້າວ ພາກັນເຮັດຫຍັງອັນນີ້? ສະບາຍດີໜຸ່ມບອຍ. ອໍ ໜຸ່ມແຕ່ນອນບາດນີ້ ຫຼັບກົນທາດໆ. ເບິ່ງໜຸ່ມບອຍ ຂ້ອຍມີແນວຊິຖາມເຈົ້ານີ້ ນັ່ງກ່ອນເຈົ້າຫະ. ຄັນສົມມຸດ ອັນນີ້ນອນນະ ເມຍເຈົ້ານັ່ງນອນຢູ່ນະ ນັ່ງເດີ. ແມ່ເອົາກັນນອນ. ຂ້ອຍມີແນວຊິຖາມເຈົ້າ ປ້າກ່ອນໂທລະສັບຫະ. ຂ້ອຍມີ FC ເພິ່ນທັກມາຫາຂ້ອຍ ຜົມໜຶ່ງນີ້ ບໍ່ທັນໄດ້ເຮັດດົນໃດ ຫວ່າງນາທີໜຶ່ງ 2 ນາທີນີ້ ຂ້ອຍເລີຍຍ່າງມາເລີຍນີ້. ເພິ່ນວ່ານ້ອງແຕ່ນີ້ເປັນໃດ ຄືແມ່ນແທ້ບໍ່ ທ້ອງຕັ້ງຄັນແລ້ວ ເພິ່ນຖາມຂ້ອຍ ຂ້ອຍກໍບໍ່ຮູ້ໄດ໋ໂຕນີ້ ແມ່ນແທ້ບໍ່? ຍັງບໍ່ຮູ້. ເປັນໃດຄືມີປະເດັນນີ້ຂຶ້ນມາຊະ ເພິ່ນຮູ້ຈາກໃສ? ຮະ? ກໍມັນຍັງບໍ່ທັນໄດ້ຮູ້ຄັກຫັ້ນນະ. ເພາະວ່າຂ້ອຍກໍບໍ່ຮູ້ ເພາະວ່າມີປະເດັນນີ້ຂຶ້ນມາໄດ້ຈັ່ງໃດ? ເບົາແອນບໍ່ຖາມ ຫຼືເຈົ້າເລົ່າ? ສາວມຸກກັບສາວອັນນັ້ນ. ໂອ້ ທາງສາວມຸກເພິ່ນຖາມ ເບົາແອນ. ສະເພາະແລ້ວເພິ່ນຈັ່ງເຫັນ ເຫັນທາງນັ້ນພຸ້ນເນາະ ເພິ່ນຈັ່ງໄດ້ຖາມຂ້ອຍນີ້ນະ. ເປັນໃດຈັ່ງສົງໄສວ່າເມຍໂຕເອງຕັ້ງທ້ອງບາດນີ້? ປະຈຳລາວບໍ່ມາບໍ່? ຈັກເດືອນແລ້ວລະ? ມັນຊິຮອບເດືອນແລ້ວເດ້. ຊິຮອບເດືອນແລ້ວ ເວົ້າງ່າຍໆ ຈັກ 2 ເດືອນເນາະ. ຂອງເວົ້ານີ້ຄັນຊິຮອບເດືອນນະ ເດືອນປາຍນະ. ຜູ້ຍິງຄືກັນ ເດືອນປາຍ. ແລ້ວນ້ອງບອຍບໍ່ທັນຊື້ອັນນັ້ນມາບໍ່? ເຄື່ອງ ຊື້ແນວມາແຕັດນະ ເຄື່ອງກວດຕັ້ງຄັນແຕັດເບິ່ງອະ. ແຕັດເອງກໍໄດ້. ຍັງເນາະ. ອໍ ບໍ່ແມ່ນຊິມີຂ່າວດີຕັ້ງທ້ອງຊ້ຳລະມາໃນບາດນີ້. ຕັ້ງແຕ່ຜູ້ເຈົ້າຕົວນະ ໄດ້ຍິນຢູ່ບໍ່ນີ້? ຄານອນບໍ່? ຍັງມີໄປປູນໃສ່ຊອດຢູ່. ໂອ້ຍ ບາດນີ້ ເຮັດໃດຊິໄດ້ຄຳຕອບບາດນີ້? ຖ້າຕື່ນກ່ອນ. ຮະ? ຖ້າເພິ່ນຕື່ນກ່ອນ. ມັນກໍຕື່ນດອກ. ມັນຄ່ຳແລ້ວເດ້ນີ້ 4 ໂມງ 5 ໂມງແລງແລ້ວນີ້. ເອົາ ໃຫ້ລາວນອນກ່ອນ ແນວໃດກໍໄດ້ ລາວຕື່ນກ່ອນຈັ່ງຖາມເນາະ. ແມ່ນ. ລາວເມື່ອຍ ສະແດງວ່າແມ່ນເດ້ນີ້ເນາະ ປ້າແກ້ວ. ລາວກະ ເມື່ອຍ ມັນໃຈຮ້າຍ ມັນກໍເທົ່ານັ້ນລະ. ແມ່ນໆ ລາວເມື່ອຍ ອາການແບບນີ້ນີ້ບໍ່ແນ່ໃດ໋. ລາວບໍ່ໄດ້ຢາກສົ້ມຢາກຫຍັງຜິດປົກກະຕິບໍ່? ກໍກິນຢູ່ມື້ ຄືນນີ້ລຸກກິນສົ້ມ. ເອົາແລ້ວ ໃກ້ຊິເປັນພໍ່ຄົນແລ້ວຕົວະນີ້. ຮະ? ຊ່າງເປັນອີ່ຫຼີນີ້ເນາະ. ເອົາ ມີແຕ່ວ່າລໍນ້ອງແຕຕື່ນຊິມາຖາມເດີ ຊິມາຖາມໃຫ້ຮູ້ແລ້ວຮູ້ເລື່ອງໄດ໋ ບັດນີ້ FC ຊິໄດ້ຕອບ FC ຖືກ ຂ້ອຍກໍໄດ້. ຫື ປາດໂຕ ຂ້ອຍ ຜົວນ້ອງແຕສົງໄສດຽວນີ້. ເລື່ອງໃດ? ເມຍລາວຕັ້ງທ້ອງ. ວ່າດອກ. ຮະ? ວ່າຕິ. ເອົ້າ ຂ້ອຍຫາກໍຮູ້ຈັກເດ້ນີ້ FC ທັກມາຖາມວ່ານ້ອງແຕທ້ອງບໍ່ ເຂົາວ່າ. ແລ້ວລະຂ້ອຍມາຖາມວ່າແມ່ນຍັງກຳລັງປະຈຳເດືອນບໍ່ມາ 2 ເດືອນ. ກໍຊິໄດ້ນ້ອງແລ້ວເດ້ນີ້ເນາະ. ຍັງບໍ່ແຂງແຮງ ບໍ່ເຝົ້າຢາກໃຫ້ທ້ອງເລີຍນະ. ນັ້ນແຫຼະ ຂາກໍຍັງອັນນັ້ນເນາະ ຂາກໍຍັງບໍ່ທັນເອົາເຫຼັກອອກບາດນີ້. ມັນເປັນບໍ່ແບບນີ້? ອຶ້ງເລີຍບໍ່ລຸງ? ຮະ? ອຶ້ງເລີຍເດ້ຂ້ອຍ. ຕໍ່ ເບົາອີ່ຫຼີໄດ້ຍິນແລ້ວອຶ້ງບໍ່? ສະແດງວ່າ FC ເຫັນໃນຄລິບເບົາແອນ ແມ່ນ ຂ້ອຍເຂົ້າໄປເບິ່ງແລ້ວແມ່ນອີ່ຫຼີ. ປ້າ ໄວ ໄວ ກັນບໍ່ຮູ້ ເພາະວ່າໄດ້ຕະປູມາໃໝ່ ໃຫ້ເພິ່ນຈິກຂີ້ລະປູໄປເລີຍ. ໂອ້ ຕອກເຫຼັ້ມໄດ້ແລ້ວ ອັນນັ້ນແບບນັ້ນບໍ່? ເຫັນຂຶ້ນເທີເລີແລ້ວກໍປະໂຕເນາະ ຄັກເນາະ. ເອົາ ປ້າແກ້ວລາວມາແລ້ວ. ເອົາ ສະບາຍດີແມ່ປ້າແກ້ວ. ເອົາ ນັ່ງກ່ອນ ນັ່ງກ່ອນ. ນັ່ງກ່ອນກໍໄດ້. ເປັນໃດເຮືອນນີ້ ເຫັນຂຶ້ນຊ່ຳນີ້ແລ້ວປ້າ? ດີໃຈ. ຄັກບໍ່ເຈົ້າວ່າ? ຄັກຫັ້ນແລ້ວ. ໃຫຍ່ແດງຕົງໆເນາະ. ໃຫຍ່ແດງ. ມັກເບິດນະ ເປັນປູເປັນປີນະ ຖືກໃຈເບິດ. ມັກຢູ່ວ່າສີ? ມັກຢູ່ ສີມັນງາມເລີຍ. ງາມສີນີ້ເນາະ. ແມ່ນ. ຂ້ອຍມັກຢູ່ແລ້ວ ຂ້ອຍໄປຊອກມັນເລີຍ ເປັນປູມັນກະ ເພິ່ນເຮັດແກບຄັກ ບາດແລ້ວມັນຫາກອັນຫ່ຽວອອກດອກໜ້ອຍໜຶ່ງ ພໍໄດ້ປັດຂີ້ເຫຍື້ອລົງ. ແມ່ນແລ້ວ. ໂອ້ ງາມເນາະປ້າເນາະ. ງາມ ແບບນີ້ແຫຼະ ໂມດທຳມະດາ ແບບນີ້ແຫຼະມັນຄັກນະ. ມັກແຊັກຫັ້ນແຊັກນີ້ເດ້. ເປັນໃດອັນ ເຈົ້າຜູ້ອັນຮູ້ຈັກເລື່ອງຜູ້ຍິງຜູ້ຍ່ານີ້? ຖາມເທື່ອງຜູ້ໃດ ແມ່ນໃນເທື່ອງກໍເວົ້າຢູ່ກີ້ນີ້ ແມ່ນໄດ໋ເທື່ອງວ່າ ຕ້ອງແມ່ນຕັ້ງທ້ອງແທ້ໆບໍ່? ເທື່ອງນີ້ມັນເວົ້າ ອີກຢ່າງເດືອນ 11 ພັດພໍດີເອົາເຫຼັກອອກບາດນີ້. ເຂົ້າໃຫ້ເລີຍເດີ. ພໍດີເອົາເຫຼັກອອກຈາກຂາບາດນີ້. ເຂົ້າເອົາໄປທີ່ໃສ? ບໍ່ ເຂົາກໍຢ້ານບໍ່ໄດ້ຕັ້ງໃຈຫັ້ນແຫຼ້ວ ຢ້ານມັນຕິດເອງ. ແມ່ນຫຍັງ? ບໍ່ເປັນຫຍັງ ບໍ່ພື້ນນ້ອງແຕ. ຂ້ອຍວ່າຖອດເຫຼັກຖອດລາອອກຈັ່ງເອົາຊັ້ນດອກ ອັນນີ້ແຂ້ງບໍ່ຄາກາໄປຊົນ ເອົາແລ້ວຈັ່ງເອົາ. ມັນຕິດເອງ ເວົ້າໝົດລະເວົ້າ. ແມ່ນ ເນາະ ເດັກເພິ່ນບອກໄປຊື້ເອົາອັນນັ້ນ ສີສັງກະສີກໍຄັກຢູ່ບໍ່? ແປດ ມັກແລ້ວສີກໍໄດ້ ອັນນີ້ກໍຖືກ ອັນນີ້ຖືກກັບສີນັ້ນ ທີນີ້ຂ້ອຍຄິດວ່າມັນຊິຂີ້ຮ້າຍ ຂ້ອຍຊິເບິ່ງນັ້ນ ຂ້ອຍຄິດວ່າແດງແຈດແດງເຈົ້ານະ. ງາມເດ້ ຂ້ອຍເຫັນເຮືອນເຖົ້ານີ້ກໍໄດ້ ງາມແຮງບໍ່? ງາມ ແຕ່ຂ້ອຍມັກແບບນີ້ແຫຼະ ແບບທຳມະດາ ທຳມະດາ ບໍ່ມັກຕອກແຊັກຫັ້ນແຊັກນີ້ນະ. ສັງກະສີນະ ເອີ ເດ້ ຊາວເຮືອນ ຊິໄປຊື້ອັນແຕັດນີ້ ເພິ່ນເວົ້າບໍ່? ເພິ່ນເວົ້າກິນນີ້ 2 ຂີດແລ້ວແມ່ນໂລດ ມັນວ່າຄັນ 2 ຂີດມັນເພິ່ນຍັງມີລູກ ມັນວ່າເທື່ອ ຂອງເຂົາກໍມີແຕ່ເຮັດໃນນັ້ນເອງ. ໂອ້ ໄປກວດໂຮງໝໍ ໄປເສຍເງິນ ຄົນເດີ ຊື້ມານະ. ມື້ນີ້ກໍຄຸມອັນນັ້ນ ຄຸມບ່າວຕ້ອນນຸ່ງເສື້ອ ໄປເຫັນວ່າຊັ້ນ ນຸ່ງວ່າເດີ ຮູ້ຈັກວ່າເຮົາຖືຕົວແມ່ມ່ານເດີ ມັນວ່າ ບ້ານມັນວ່າ ນຸ່ງໃຫ້ເບິ່ງດຽວນີ້ ມັນວ່າ ແມ່ນໃຜ? ແຕ່ມັນວ່າ ຕົວແມ່ມ່ານບໍ່ໄດ້ເດີ ບາບເດີ ມັນວ່າ ມັນວ່າ ນຸ່ງໃຫ້ເບິ່ງ ມັນກໍຈົນໄດ້ແກ້ເສື້ອໄປນຸ່ງຫ້ອງນ້ຳມັນ. ແຕ່ວ່າມີແນວໂນ້ມໄດ້ເບິ່ງໜ້າລາວຊີດເນາະ. ແມ່ນ. ໜ້າຈືດ ບໍ່ ລາວກໍເມື່ອຍຢູ່ໄດ໋ ກໍເມື່ອຍເນາະ ເບິ່ງກໍຮູ້ ໜ້າກໍຊີດໆຈັກໜ້ອຍເນາະ ໜ້າຊີດ ໜ້າຊີດ. ໂອ້ ເຮົາຜູ້ເຖົ້າຍັງວ່າຢູ່ນອນບໍ່ໄດ້ນອນ ຫຼັບມັນຮ້ອນມັນອ້າວ ເດັກນ້ອຍມັນນຳກໍໜ້າແດງນະ. ໂອ້ຍ ມັນຖືວ່າແລ້ວ ເລກໄທອອກຫຍັງ? 88 ບໍ່? ກະຕ່າຍບໍ່? ຈັກແລ້ວເລກ 88 ກະຕ່າຍ 88 ກໍ 88 ແຫຼະ. ເບິ່ງວ່າບໍ່ເຊື່ອ ເອົາເບິ່ງເລກໄທນະ ເວົ້າເລີຍ 77 77 ອີກແລ້ວ ບໍ່ໄດ້ 88 ນີ້ 77 77 ເຂົາຊື້ 77 088 ບໍ່? ເລກກະຕ່າຍ ໃສ ເຂົ້າເບິ່ງໃນ Google ນະ ເດືອນ 5 ບໍ່ ມັນຍັງບໍ່ໄດ້ອອກ ອອກແລ້ວ 4 ໂມງປາຍລະ. ໂອ້ຍ ເຮັດຫຍັງຈັ່ງມາຈຸກ ຢາກເບິ່ງຮອດເລກດຽວນີ້. ເອົ້າ ອອກຕົວໃດເວົ້າລິ? 77 77 ກັບຫ້ານ ບໍ່ໄດ້ແມ່ນເດີ 88 ເນາະ. ເລກໄທອອກແລ້ວ 77. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ຊິບໍ່ໄດ້ຖ່າຍຍືດຍາວ ຊິໄດ້ຈົບຄລິບລົງກ່ອນ ເພາະວ່ານ້ອງແຕຍັງນອນຢູ່ ພີ່ນ້ອງເອີຍ ເພິ່ນເມື່ອຍລ້າ. ໂອ້ ຕາເວັນກໍຄ່ອຍຄ່ຳລົງແລງແລ້ວ ພີ່ນ້ອງເອີຍ ບາດນີ້. ລຸງວັນໄຊ ເຮັດຫຍັງຢູ່? ສະບາຍດີ ສະບາຍດີລຸງ. ໂອ້ ທະຫານມາລັດເລີຍ ທະຫານມາລັດ. ໂອ້ ຖືກບໍ່? 77 ກັບ 43. ສະບາຍດີ ຂ້າງລ່າງລະ 43. ໂດຍ ສະບາຍດີເດີ. ໂດຍ ເຈັບເສັ້ນເດີ. ໃຊ່ວ່າ 88 ເພາະວ່າຕົວະກັນເນາະ. ເອົ້າ ມັນເປັນເລກຂອງປີກ່ອນເດ້. ໂອ້ ບັດນີ້ 77. ເຮັດຫຍັງເກາະ? ວ່າຊິປູກຜັກຫຍ້າ. ເອີ ໄດ້ຫົວຜັກບົວມາ ເລີຍຊິປູກ. ໂດຍ ຫົວຜັກບົວໃຫຍ່ນະ. ໂອ້ ມັນຜັກບົວຫຍັງຊັ້ນນີ້ ນ້ອຍບໍ່ໂຕນີ້? ຜັກບົວນ້ອຍອັນນີ້ຫຍ້າ. ເຈົ້າກ້າເບ້ຍບັກຫຸ່ງພ້ອມນີ້ເນາະ. ໂດຍ. ເຈົ້າເກັບຕູ້ເຢັນເກົ່າຄົນບໍ່? ແມ່ນ. ມາໃສ່ເຮັດຮາງເນາະ. ໂດຍ ອັນນີ້ຜັກກະທຽມ ອັນນີ້ຜັກບົວ. ຕົວນັ້ນກໍຕູ້ເຢັນເກົ່າ. ແມ່ນ. ເອົາແຕ່ຕູ້ເຢັນເກົ່າເນາະ. ມັນເປັນທາງເລີຍເດ້ຫຍ້າ. ໂອ້ ເມຍໄປທາງໃດມື້ນີ້? ໄປເທິງ. ໂອ້ ພັກຜ່ອນ. ເອີ ບໍ່ ຂ້ອຍຖາມຫາລາວຊື່ໆ ຄືບໍ່ເຫັນແຕ່ເກົ່າລະ. ເອີ ສະບາຍດີປ້າ ໄປສູ້ປັ່ນ. ເອົາ ສູກໂປກໆ ຊັ້ນນະ ລົງໄປເບິ່ງອັນນັ້ນກ່ອນ ຂ້ອຍກໍໄດ້. ອໍ ໂຕ ໂອ້ ຄ່ຳແລ້ວພີ່ນ້ອງເອີຍ ນ້ອງແຕກໍຍັງພັກຜ່ອນຢູ່ ລາວເມື່ອຍ ບໍ່ຮູ້ວ່າເປັນຫຍັງ ຄືຊິມີອາການແລ້ວລະພີ່ນ້ອງເອີຍ. ໂອ້ ທາງເທິງເຮືອນກໍໄດ້ ເຮືອນແມ່ຕູ້ແກ້ວງາມໃດ໋. ຢູ່ແຕ່ລູກລາວບໍ່? ຢູ່ແຕ່ລູກລາວ. ແມ່ນ ລົດເພິ່ນ ແຕ່ວ່າເພິ່ນມາຮັບເອົາແຕ່ເຊົ້າພຸ້ນ. ໂອ້ ມື້ນີ້ 4 ໂມງແລ້ວ ທາງບ່າວແສນຍັງບໍ່ມາເນາະ. ນ້ອງໂບຍກໍເຂົ້າໄປຖ້າໂທລະສັບບໍ່ ລາວເອີ້ນອອກໄປ. ແມ່ນໆໆໆ. ໂອ້ ໄປແລ້ວລົດແລ່ນໆ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ. ແມ່ນ. ຢູ່ບ້ານໃກ້ກັນ ມັນຕ້ອງເອົາຄົນລະສີ ມັນຈັ່ງຮູ້. ມັນ ສີດຽວກັນ ມັນຊິຄືກັນ ຄົນລະສີມັນບໍ່ເລີຍ. ປ້າ ແຕ່ບ້ານຊ່ວຍເຫຼືອ ມີແຕ່ບ່ວງງາມໆ. ເຮືອນແມ່ຕູ້ວອນກໍສີນີ້ໄດ໋. ແມ່ນ. ຂ້ອຍເຫັນນະ ງາມບໍ່ສີນີ້ແມ່ປ້າ? ງາມຢູ່. ງາມລະສີນີ້. ມັກບໍ່? ສີນີ້ກໍງາມຄືກັນ ເຮືອນນ້ອງແຕນີ້ກໍງາມ. ງາມມັນຄົນລະຝ່າຍ. ງາມຄົນລະແບບ. ແຕ່ວ່າລາຍມັນສີຂຸ່ນ ລາຍມັນສີອອກກວ່າ. ເອົາ ພີ່ນ້ອງ ຂຶ້ນເບິ່ງເທິງເຮືອນນ້ອງແຕກ່ອນ. ອັນເດ ໄມ້ແຕ່ລະແບບມັນລາຍມັນບໍ່ຄືກັນເນາະ. ເຮືອນຊານ ຂວດນ້ຳສົ້ມນ້ຳຫວານ ນີ້ເດ້ ອັນນີ້ສາດເຮົາຊື້ມາໃຫ້ເພິ່ນພໍໄດ້ປູ. ເຮົາ ເອື້ອຍຈຸລີຫັ້ນແຫຼະ ກັບແມ່ກົງມາລີແຫຼະ ບອກໃຫ້ຊື້ສາດ ກໍພໍໄດ້ນັ່ງ. ງາມອີ່ຫຼີສາດເນາະພີ່ນ້ອງ ໄດ້ນັ່ງໄດ້ນອນລະເດ້ບາດນະ. ໂອ້ ເຮືອນແມ່ປ້າແກ້ວກໍໄດ້ພີ່ນ້ອງເອີຍ ຄາດວ່າໃກ້ຊິແລ້ວແລ້ວພີ່ນ້ອງເອີຍ. ເອົາ ສຳລັບຄລິບນີ້ ທາງບ່າວບອດກໍຊິໄດ້ຈົບຄລິບລົງກ່ອນເດີພີ່ນ້ອງເດີເນາະ. ລໍຟັງຂ່າວໆໃນຄລິບຕໍ່ໄປພີ່ນ້ອງ ວ່າຊິເປັນແນວໃດກໍໄດ້. ເຮົາກໍບໍ່ຢາກລົບກວນເຂົາ ເຂົານອນພັກຜ່ອນ. ເອົາ ຈັ່ງໃດກໍໄດ້ ຝາກ FC ເປັນກຳລັງໃຈ ແລະກໍຄອມເມັນເຂົ້າມາຫາບ່າວບອດແດ່ເດີເນາະ.